ການລົງທຶນດຽວນີ້ເນາະ ເຂົາເອີ້ນວ່າເປັນການ DCA ການທີ່ວ່າເຮົາອອກກຳລັງກາຍແຕ່ລະມື້ກໍຄືກັບວ່າເຮົາ DCA ໃຫ້ກັບສຸຂະພາບຂອງເຮົາ. ວ້າວ ປຽບທຽບໄດ້ດີຫຼາຍເອື້ອຍ. ຢາກອາຍຸຍືນໄປພ້ອມກັບສຸຂະພາບດີ ມາຟັງໄປກັບທ່ານ ສຸພະວັນ ພູນສະຫວັນ ຜູ້ຊ່ຽວຊານດ້ານການບໍລິຫານໂຄງການທີ່ມີປະສົບການກວ່າ 15 ປີ ໂດຍເປັນຕົວຫຼັກໃນການປະສານງານລະຫວ່າງອົງການສາກົນ UN, World Bank ແລະ ລັດຖະບານລາວ. ດຽວດາຢາກໃຫ້ເອື້ອຍຕູນຫັ້ນແນະນຳຕົວເອງ ໃຫ້ດາຮູ້ຈັກຫຼາຍຂຶ້ນ ຫຼືວ່າທ່ານຜູ້ຊົມຮູ້ຈັກຫຼາຍຂຶ້ນຕື່ມອີກ ວ່າເອື້ອຍຕູນເຮັດຫຍັງແດ່ປັດຈຸບັນນີ້. ໂອເຄ ກະກ່ອນອື່ນກໍຂໍສະບາຍດີເນາະ ໂດຍ ຊື່ສຸພະວັນ ພູນສະຫວັນ ແຕ່ວ່າຫຼາຍຄົນຄົງຊິຄຸ້ນໃນຊື່ຕູນໆເນາະ. ກະເອື້ອຍຕູນເອງກະເປັນແມ່ລູກສາມເນາະ ກະຄືລູກທັງສາມກະຄືເປັນສາມຊາຍເລີຍເນາະ. ກະປັດຈຸບັນກະແມ່ນຮັບຜິດຊອບໜ້າທີ່ເປັນຜູ້ປະສານງານໃຫ້ແກ່ໂຄງການສ້າງຄວາມເຂັ້ມແຂງໃນການປັບໂຕເຂົ້າກັບການປ່ຽນແປງດິນຟ້າອາກາດເນາະ ຊຶ່ງເປັນໂຄງການທີ່ຢູ່ໃນກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພ້ອມກັນນັ້ນກະເອີ້ນວ່າເປີດທຸລະກິດນ້ອຍໆເນາະ ເປັນທຸລະກິດຮ້ານກາເຟທີ່ຊື່ວ່າ Healthy Cafe ເນາະ ດ້ວຍຄວາມຫຼົງໄຫຼຂອງຕົວເອງໃນຄຳວ່າສຸຂະພາບ ຈຶ່ງເປີດຄາເຟນີ້ຂຶ້ນມາເນາະ. ກະຫວັງວ່າເປັນຄາເຟທີ່ວ່າຈະສ້າງ ເອີ້ນວ່າເປັນຈັ່ງໃດ ສ້າງແຮງບັນດານໃຈໃຫ້ຫຼາຍໆຄົນເນາະ ໂດຍ ຢາກໃຫ້ຫຼາຍໆຄົນຄິດວ່າການຮັກສາສຸຂະພາບນີ້ເປັນເລື່ອງທີ່ງ່າຍໆ ບໍ່ໄດ້ເປັນເລື່ອງທີ່ຍາກ. ອໍ ໂດຍ ແມ່ນ ສຳລັບດາເອງກະເຫັນເອື້ອຍຕູນຢູ່ວ່າກ່ອນໜ້ານີ້ 7-8 ປີທີ່ແລ້ວເນາະ ກະເອື້ອຍເປັນຄົນແລກໆເລີຍທີ່ມາເວົ້າເລື່ອງສຸຂະພາບທີ່ດີ ແລະກະການກິນອາຫານແນວໃດໃຫ້ມັນດີຕໍ່ສຸຂະພາບ. ເຈົ້າ ໂດຍ ຂອບໃຈຫຼາຍໆ. ໂດຍ ແຕ່ວ່າດາຫັ້ນຢາກໃຫ້ເອື້ອຍແບ່ງປັນວ່າ ຍ້ອນຫຍັງເອື້ອຍຈັ່ງຄ່ອຍແບບຕັດສິນໃຈໃນການທີ່ຈະມາເຮັດຮັກແບບສຸຂະພາບແບບນີ້ ມີເພນພອຍອີ່ຫຍັງບໍ່? ວ້າວ ເປັນຄຳຖາມ ເອີ້ນວ່າເປັນເພນພອຍອີ່ຫຼີເນາະ. ໂດຍ ຄັນເມື່ອກ່ອນນີ້ເຈີຄຳຖາມນີ້ ຮູ້ສຶກແບບ ມັນຮູ້ສຶກແບບເຈັບໆທາງໃນເນາະ. ກະເພນພອຍຂອງເອື້ອຍກໍຄືມາຈາກຄຳວ່າສຸຂະພາບຂອງເຮົານີ້ແຫຼະເນາະ. ເນື່ອງຈາກວ່າເມື່ອກ່ອນເນາະ ຜູ້ຍິງທຸກຄົນເຮົາຈະຮູ້ດີ ເກີດລູກຖືພາເນາະ ໂດຍ ນ້ຳໜັກສ່ວນເກີນເຮົາກໍມາເນາະ. ແຕ່ວ່ານ້ຳໜັກສ່ວນເກີນນັ້ນ ມັນບໍ່ໄດ້ມາພຽງແຕ່ນ້ຳໜັກ ມັນມາເຮັດໃຫ້ເຮົາສຸຂະພາບບໍ່ດີເນາະ. ເມື່ອເຮົາສຸຂະພາບບໍ່ດີລະ ເອື້ອຍເຊື່ອວ່າມັນຊິບລັອກໝົດທຸກອັນເນາະ ທັງຄວາມສາມາດຂອງເຮົາເນາະ ທັງບຸກຄະລິກ ທັງຫຍັງທຸກຢ່າງເນາະ. ແລ້ວຮູ້ສຶກວ່າສຸຂະພາບບໍ່ດີລະ ທຸກຢ່າງມັນກໍບໍ່ດີໄປນຳ. ໂດຍ ຈຸດນັ້ນແຫຼະເນາະ ທີ່ແນ່ໆເລີຍກໍຄືເອື້ອຍນີ້ເຖິງຂັ້ນວ່າໝໍຊິໃຫ້ກິນຢາ. ໂອ້ ຍ້ອນວ່າໄຂມັນຫຼາຍ ໄຂມັນ ຄວາມດັນເນາະ. ກໍຄືເມື່ອກ່ອນນີ້ ຍ່າງນຳກົ້ນລູກນີ້ຊື່ໆກໍເມື່ອຍລະ ຍ່າງຂຶ້ນຂັ້ນໄດນີ້ບໍ່ຮອດຊັ້ນສອງ ເຊົາຫອບແລ້ວຊັ້ນນີ້. ມັນກໍເລີຍກາຍເປັນເພນພອຍວ່າ ເອ ເຮົານີ້ບໍ່ໄດ້ລະຕິ ຄັນເຮົາຊິສືບຕໍ່ເຮັດແບບນີ້ເນາະ. ໂດຍ ລະຄິດເບິ່ງວ່າລູກເຮົາໃຫຍ່ຂຶ້ນທຸກມື້ເນາະ ແລ້ວເຮົານີ້ຊິມາແບບ ເຂົາເອີ້ນວ່າຈັ່ງໃດ ການເຕີບໃຫຍ່ຂອງລູກເຮົາຫັ້ນ ມັນເຕີບໃຫຍ່ຂຶ້ນ ແລ້ວເຮົານີ້ຊິດິ່ງລົງແບບນີ້ບໍ່ໄດ້ນະ. ສະນັ້ນເປັນເພນພອຍທີ່ວ່າ ບໍ່ໄດ້ລະ ເຮົາຕ້ອງລຸກຂຶ້ນມາເຮັດຫຍັງຈັກຢ່າງລະເນາະ. ທີ່ຈິງແລ້ວຫຼາຍຄົນວ່າການລຸກຂຶ້ນມາເຮັດຫຍັງນີ້ແມ່ນຕ້ອງເຮັດເພື່ອລູກຫວາ. ທີ່ຈິງເນາະ ຫຼາຍຄົນເຂົ້າໃຈວ່າເປັນການທີ່ເຫັນແກ່ໂຕເນາະ ການຮັກຕົວເອງເປັນການທີ່ເຫັນແກ່ໂຕ ແຕ່ທີ່ຈິງບໍ່ແມ່ນເນາະ. ເຮົາບໍ່ສາມາດໄປຮັກຄົນອື່ນໄດ້ ຖ້າຫາກເຮົາບໍ່ຮັກຕົວເອງກ່ອນ. ວ້າວ ອັນນີ້ຖືກໃຈແຮງເດີ ຄຳຕອບນີ້ ເປັນຄຳຕອບທີ່ມັນເປັນຄຳຕອບທີ່ງ່າຍໆສຳລັບດາຄືກັນເນາະ ທີ່ເຮົາຟັງແລ້ວ ຮັກຕົວເອງ ຫຼາຍຄົນກໍບອກວ່າ ຂ້ອຍກໍຮັກຕົວເອງຢູ່ແລ້ວ ແຕ່ວ່າມັນຕ່າງກັບວ່າຮັກຕົວເອງເປັນ ມັນເປັນແນວໃດ. ແມ່ນໆ ຄົນທີ່ຮັກຕົວເອງເປັນ ມັນຈະເຫັນໄດ້ຊັດເລີຍວ່າ ອອຣາຈະອອກມາ ຍ້ອນວ່າໃສ່ໃຈ ບໍ່ວ່າຈະເປັນການກິນ ການນອນ ມັນຈະອອກມາທາງບຸກຄະລິກກະພາບ ໜ້າຕາ ແມ່ນ ຜິວພັນ ອັນນີ້ດາເຫັນໄດ້ຊັດເລີຍມື້ນີ້ນະ. ຂອບໃຈ ແຕ່ວ່າເຮົາພິສູດມາແລ້ວ. ໂດຍ ໂດຍ ແລ້ວຕອນນັ້ນດາອະນຸຍາດຖາມວ່າ ຕອນນັ້ນເອື້ອຍຂຶ້ນຈັກໂລ? ໂອ້ ເວົ້າເຖິງນ້ຳໜັກຕອນນັ້ນນີ້ ຕອນອັນນ່າຖືພາຄົນທຳອິດນີ້ໄປຮອດ 82 ກິໂລ ນະ ມື້ທີ່ວ່າຊິເຂົ້າຫ້ອງຜ່າຕັດເນາະ ອັນນີ້ໄປຜ່າຄອດເດ້. 82 ກິໂລບໍ່ເອື້ອຍ? ແລ້ວ ແລະທີ່ສຳຄັນກໍ ຫຼັງຈາກຜ່າອອກໄປແລ້ວ ເກີດລູກໄປແລ້ວ ລູກໃຫຍ່ແລ້ວ ໂດຍ 1 ປີນ້ຳໜັກຍັງຢູ່ນຳແມ່ 20 ກວ່າໂລ. ໂອ້ ຫຼາຍແຮງ ຫຼາຍ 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 ຂະໜາດດາຖືພາກໍຍັງນ້ຳໜັກຂຶ້ນປະມານ 19 ໂລ. ໂດຍ 19 ນີ້ຖືວ່າທຽບເອື້ອຍນີ້ບໍ່ຫຼາຍເລີຍ ຄົນລະເລື່ອງເລີຍເນາະ. ສຳລັບເອື້ອຍມັນຂຶ້ນ 32 ໂລ. ໂອ້ ຖືພາຜູ້ທຳອິດ ຖືວ່າຫຼາຍເນາະ. ແລະບໍ່ພຽງແຕ່ວ່າແມ່ນນ້ຳໜັກທີ່ຂຶ້ນມານຳເຮົາ ໂດຍ ມັນຄື ຄຳວ່າສຸຂະພາບບໍ່ດີ ມັນເຊື່ອງຊ້ອນກັບນ້ຳໜັກ. ມັນມານຳກັນເນາະ ມັນມານຳກັນ ແບບມັນເປັນໄພງຽບໂດຍທີ່ບໍ່ຮູ້ໂຕ. ແມ່ນລະ ແມ່ນລະ ມັນເປັນໄພງຽບທີ່ບໍ່ຮູ້ໂຕ ລະເຮົາກໍສືບຕໍ່ເຮັດແບບນັ້ນເນາະ ຄິດວ່າ ດຽວຈັກໜ່ອຍເຮົາກໍໄດ້ຜູ້ທີສອງ ແລ້ວຄ່ອຍຫຼຸດບາດດຽວ. ລະວິນາທີນັ້ນແຫຼະ ເຮົາຄິດແບບນັ້ນ ເຮົາກໍເອີ້ນວ່າຈັ່ງໃດ ດຳລົງຊີວິດແບບນັ້ນຕະຫຼອດເນາະ ໂດຍທີ່ວ່າຜູ້ທີສອງກໍມາລະ ເກີດລູກຜູ້ທີສອງ ອ້າວ ນ້ຳໜັກຄືຍັງບໍ່ລົງ ກໍຍັງບໍ່ລົງ ບໍ່ເປັນຫຍັງ ດຽວເອົາຕື່ມອີກຜູ້ໜຶ່ງ ແລ້ວຄ່ອຍຫຼຸດບາດດຽວ. ແລ້ວເອື້ອຍໄດ້ມາຫຼຸດແທ້ໆນີ້ແມ່ນລູກຄົນທີສາມອະ? ລູກຄົນທີສາມ. ອໍ ພໍດີລູກຄົນທີສາມໄດ້ເກືອບປີໜຶ່ງ ຕອນນັ້ນຮູ້ສຶກວ່າສຸຂະພາບນີ້ເລີ່ມບໍ່ໄຫວແຮງລະເນາະ ບໍ່ໄຫວໃນທີ່ຄືເຄີຍເວົ້າຜ່ານມາວ່າ ຍ່າງນຳກົ້ນລູກກໍຮູ້ສຶກເມື່ອຍເນາະ ແລະຍ່າງຂຶ້ນຊັ້ນສອງກໍເລີ່ມແບບເມື່ອຍລະ ແລະທີ່ສຳຄັນກໍຄືວ່າໄຂມັນ ເບົາຫວານ ຮູ້ສຶກວ່າມາແລ້ວມັນຊິມາເປັນພວງໄດ໋. ຂອງແຖມເນາະ ຂອງແຖມ ມາແບບບໍ່ໄດ້ຮັບເຊີນ. ໂດຍ ໂອ້ ສະແດງ ແລ້ວບັດນີ້ຫຼັງຈາກທີ່ເອື້ອຍຕັດສິນໃຈຕອນລູກຄົນທີສາມຫັ້ນນະ ໃຊ້ເວລາດົນປານໃດ ເຮົາຮູ້ສຶກວ່າຮ່າງກາຍເຮົາມີການປ່ຽນແປງ? ເປັນຄຳຖາມທີ່ແບບ ຄືວ່າເລີ່ມເນາະ ຕອນທີ່ວ່າເລີ່ມຕອນນັ້ນກໍເອີ້ນວ່າເລີ່ມດ້ວຍທີ່ບໍ່ຮູ້ຫຍັງເລີຍເນາະ ພຽງແຕ່ວ່າເຮັດແນວໃດວ່າໃຫ້ເຮົາຢາກນ້ຳໜັກລົງ ເຮົາບໍ່ທັນຄິດເຖິງສຸຂະພາບເທື່ອຕອນນັ້ນເນາະ. ເພາະວ່າຫຍັງ? ເພາະວ່າເຂົ້າໃຈວ່າ ເອະ ເຮົາສຸຂະພາບບໍ່ດີຍ້ອນນ້ຳໜັກເຮົາເກີນ. ເລີ່ມຈາກນັ້ນກໍປະຕິບັດຕົວເອງມາເນາະ ເລີ່ມຈາກການກັບມາຮັກສາສຸຂະພາບຂອງຕົວເອງ ດ້ວຍການກິນອາຫານເນາະ ກິນອາຫານເພື່ອສຸຂະພາບ ໂດຍ ແລ້ວກໍອອກກຳລັງກາຍເນາະ. ຫຼັງຈາກນັ້ນມາກໍຄ່ອຍໆ ຄ່ອຍໆ ແລ້ວຮູ້ສຶກວ່າເຮັດໄປແລ້ວ ແລ້ວຮູ້ສຶກວ່າເຮົາຮູ້ສຶກດີຂຶ້ນ ໂດຍ ຮູ້ສຶກວ່າສຸຂະພາບເຮົາດີຂຶ້ນ ມື້ລະໜ້ອຍ ມື້ລະໜ້ອຍເນາະ ໂດຍ ຈົນມາຮອດຈາກມື້ນັ້ນ ຈົນມາຮອດດຽວນີ້ກໍເອີ້ນວ່າເກືອບເຂົ້າປີທີເກົ້າ. ໂອ້ ນີ້ຜົນລັບຂອງປີທີເກົ້າ. ແມ່ນ ອັນນີ້ດາວ່າສຳຄັນ ເຮົາຈະ 40 ແນວໃດ? ດາ ສຳລັບປັດຈຸບັນນີ້ດາຄິດວ່າ ຕົວເລກຫັ້ນນະ ມັນບໍ່ສຳຄັນໃດ໋ ສຳລັບໃນມຸມມອງທີ່ຄົນຮອດ 40 ແລ້ວ. ແມ່ນ ເຫັນຫຼາຍຄົນແຊວກັນວ່າ ດຽວນີ້ນີ້ບໍ່ກ້າເດົາອາຍຸກັນແລ້ວເນາະ ໂດຍ ເພາະເຂົາເອີ້ນກັນວ່າ ບາງເທື່ອເອື້ອຍໆມາຖາມອາຍຸ ບາງເທື່ອເອີ້ນນ້ອງໆມາຖາມອາຍຸ ກໍເລີຍວ່າເປັນວ່າອາຍຸນີ້ແມ່ນຫຍັງທີ່ເດົາຍາກຫຼາຍສຳລັບຄົນທີ່ຮັກສຸຂະພາບ. ໂດຍ ໃນປັດຈຸບັນນີ້ຖືວ່າອາຍຸນີ້ເປັນຫຍັງທີ່ແບບເດົາກັນຍາກເນາະ. ເພາະວ່າປັດຈຸບັນນີ້ມັນມີ life span ເນາະ ກັບ health span. ແມ່ນ ປັດຈຸບັນນີ້ຄົນຫັນມາໃສ່ໃຈເລື່ອງ health span ຫຼາຍຂຶ້ນ ເລີຍເດົາອາຍຸກັນຍາກແດ່. ແມ່ນໆ. ໂດຍ ວ້າວ ກໍສະແດງວ່າ ກະພຽງແຄ່ໄລຍະບໍ່ດົນ ແຕ່ວ່າເອື້ອຍຮູ້ສຶກດີຂຶ້ນກັບຕົວເອງ. ແມ່ນ. ກໍເລີຍແບບຮູ້ສຶກປ່ຽນແປງ ຄວາມໝັ້ນໃຈເພີ່ມຂຶ້ນແມ່ນບໍ່ເອື້ອຍ? ແມ່ນ. ຄັນເອົາເວົ້າງ່າຍໆນີ້ ປະມານ 3 ເດືອນພໍຮູ້ບໍ່ ສຳລັບຂອງເອື້ອຍ? 3 ເດືອນນີ້ ຫຼືວ່າຕ້ອງປີໜຶ່ງ? 3 ເດືອນນີ້ຮູ້ບໍ່? ອັນນີ້ຕ້ອງຂຶ້ນນະວ່າຄວາມເຂັ້ມຂຸ້ນເນາະ ແຕ່ວ່າສຳລັບເອື້ອຍເມື່ອຍ້ອນກັບໄປຄືນເນາະ ຕອນ 9 ປີກ່ອນ 3 ເດືອນນີ້ບອກເລີຍວ່າເປັນ 3 ເດືອນທີ່ກຳລັງຊອກຫາຫົນທາງ ຊອກຫາວ່າເຮົາຊິເຮັດວິທີໃດເນາະ. ເອົາທີ່ແນ່ໆເລີຍເນາະ ອັນນີ້ເປັນຈຸດ pain point ທີ່ຮູ້ສຶກວ່າທຸກຄົນທີ່ເລີ່ມກັບມາຮັກສາສຸຂະພາບນີ້ຊິເຈີຢູ່ບ່ອນວ່າ ຕອນເຮົາຕັດສິນໃຈວ່າເຮົາຊິເລີ່ມ ເຮົາຊິຮູ້ສຶກຮຶກເຫີມ ແລະຄວາມຮຶກເຫີມຂອງເຮົານີ້ ກາຣັນຕີໃຫ້ເລີຍບໍ່ເກີນ 3 ເດືອນ. ບໍ່ເກີນ 3 ເດືອນ ແລ້ວຮູ້ສຶກວ່າແຮງເຮົາມັນຊິຫຼຸດລົງ. ກໍເລີຍວ່າ 3 ເດືອນນີ້ ຄືແມ່ນໃຜທີ່ທໍ້ຢູ່ເນາະ 3 ເດືອນນີ້ທໍ້ກໍຢ່າ ເອົາຕົວເອງໄປຕໍ່. ໂດຍ ເມື່ອຍພັກໄດ້ເນາະ ແຕ່ວ່າບໍ່ຖອຍເນາະ ສາມາດພັກໄດ້ແຕ່ວ່າບໍ່ຖອຍເນາະ. ແຕ່ວ່າສະນັ້ນແລ້ວເນາະ ຈຶ່ງຢາກໃຫ້ທຸກຄົນເຂົ້າໃຈວ່າການຮັກສາສຸຂະພາບນີ້ ບໍ່ແມ່ນພຽງແຕ່ວ່າເຮັດມື້ນີ້ຮອດ 3 ເດືອນແລ້ວຢຸດ. ເຮົາສາມາດເຮັດໄປໄດ້ຕະຫຼອດ. ໂດຍ ແມ່ນ ອັນນີ້ດາຄອນເຟີມເລີຍ. ບາງຄົນເນາະທີ່ວ່າ ຄືຈັ່ງເມັມເບີທີ່ມາພິລາທິສຄືກັນ ບາງຄົນໃຈຮ້ອນ ມາປະມານໄດ້ເດືອນ 2 ເດືອນ ເອະ ມັນຄືບໍ່ມີການປ່ຽນແປງ. ດາບອກວ່າເຈົ້າບໍ່ຕ້ອງເກັ່ງ ແຕ່ເຈົ້າອົດທົນ ແລ້ວກໍສະໝ່ຳສະເໝີ ໃຫ້ກາຍ 3 ເດືອນໄປ ແລ້ວຄ່ອຍກັບມາເວົ້າວ່າບໍ່ໄດ້ ບໍ່ເຫັນຜົນ. ຫຼັງຈາກ ແມ່ນໆ ກາຍ 3 ເດືອນໄປປຶບ ມາ ໂອ້ຍ ແມ່ນຄວາມອັນນະຄູອີ່ຫຼີເດີ ຮ່າງກາຍປ່ຽນ ບໍດີ້ປ່ຽນ. ແມ່ນ. ໂດຍ ເຖິງແມ່ນຈະບາງຄົນຈ່ອຍເນາະ ແຕ່ຈະເຫັນ ເຂົາເອີ້ນ ເຫັນຫຸ່ນຊັດຂຶ້ນ ເຫັນເປັນສັດເປັນສ່ວນ. ແມ່ນ. ແລະຄົນທີ່ແບບມີນ້ຳໜັກຫຼາຍ ອວບໆ ກໍຈະຫຼຽວ ຂາກໍຈະຍາວຂຶ້ນຊີ້ນະ. ແມ່ນໆ ໂດຍ ແລະທີ່ສຳຄັນເນາະ ອັນນັ້ນເປັນຟິຊິຄໍທີ່ເຮົາໄດ້ ແຕ່ທີ່ສຳຄັນອັນໜຶ່ງກໍຄືມັນມາຈາກໃຈເນາະ ຄືດາວ່າມັນມາຈາກອິນເນີ ມັນມາຈາກອໍຣາທີ່ວ່າ ເອົາທີ່ແນ່ໆເລີຍ ຄົນອອກກຳລັງກາຍກັບຄົນບໍ່ອອກກຳລັງກາຍ ເຮົາເບິ່ງນີ້ເຮົາຮູ້ເລີຍວ່າໃຜອອກກຳລັງກາຍ ແລະໃຜທີ່ບໍ່ອອກກຳລັງກາຍ. ໂດຍ ມັນອອກມາຈາກທາງສາຍຕາເລີຍ. ແມ່ນ. ແມ່ນບໍ່ເອື້ອຍ? ແມ່ນເລີຍ ອັນນີ້ຂໍຄອນເຟີມເລີຍ. ຄວາມໝັ້ນໃຈມັນອິນເນີມັນອອກມາທາງໃນ ແມ່ນ ອອກມາທາງສາຍຕາ ແມ່ນ ທາງຮອຍຍິ້ມ. ແມ່ນ. ໂດຍ ແມ່ນ. ດີໃຈເດີທີ່ມື້ນີ້ເອື້ອຍເສຍສະຫຼະເວລາມາແບ່ງປັນນະ. ຍິນດີ ຍິນດີ. ໂດຍ ວ່າຊັ້ນດຽວດາຊິມາຂໍຖາມຄຳຖາມຕໍ່ໄປເລີຍ. ຄຳຖາມຕໍ່ມາກໍຄືວ່າ ດາຢາກຖາມເອື້ອຍຕູນວ່າ ປັດຈຸບັນນີ້ເອື້ອຍຕູນເຮັດວຽກ full time ເນາະ ໃຫ້ກັບຫຼາຍໂຄງການ ແລ້ວເອື້ອຍຫັ້ນນະ ມີເວລາ ມີບົດບາດໜ້າທີ່ຫຼັກ ຫຼາກຫຼາຍຢ່າງ ແລ້ວເອື້ອຍແບ່ງເວລາຈັ່ງໃດ ຫຼືວ່າມີບົດບາດແນວໃດແດ່ ຢາກໃຫ້ເລົ່າໃຫ້ຟັງແດ່. ວ້າວ ໂດຍ ຖືວ່າເປັນຄຳຖາມຍອດຮິດເນາະ ໂດຍ ໄປໃສຫຼາຍໆຄົນກໍຊິຖາມກັບຄຳຖາມນີ້ເນາະ. ໂດຍ ກໍຄືປັດຈຸບັນກໍດ້ວຍໜ້າທີ່ຂອງຕົວເອງເນາະ ກໍຄືເປັນຜູ້ປະສານງານເນາະ ໂດຍ ໃຫ້ບັນດາໂຄງການເນາະ. ແນ່ນອນວ່າຄຳວ່າປະສານງານນີ້ ຄວາມ challenge ມັນມີຢູ່ແລ້ວເນາະ ເນື່ອງຈາກວ່າຄຳວ່າປະສານງານນີ້ ເຮົາຕ້ອງໄດ້ປະສານກັບຫຼາຍພາກສ່ວນເນາະ ໂດຍສະເພາະໃນວຽກປັດຈຸບັນແລ້ວຕ້ອງໄດ້ປະສານກັບທັງສູນກາງແດ່ ທັງທ້ອງຖິ່ນແດ່ເນາະ. ດ້ວຍເນື້ອວຽກແລ້ວລະຈະເຮັດໃຫ້ ເອີ້ນວ່າຈັ່ງໃດ ຈະເຮັດໃຫ້ເຮົານີ້ເນາະ ຖ້າຫາກວ່າເຮົາບໍ່ສາມາດ ເອົາທີ່ແນ່ໆເລີຍ ຖ້າຫາກວ່າເຮົາເອງຜູ້ປະສານງານບໍ່ມີສຸຂະພາບດີເນາະ ເຮົາເອງບໍ່ສາມາດ ເອີ້ນວ່າຈັ່ງໃດ ບໍ່ສາມາດມີສຸຂະພາບດີທີ່ຈະໄປເຮັດວຽກໃນຈຸດນັ້ນໄດ້ ກໍຖືວ່າວຽກປະສານງານຂອງເຈົ້າຫັ້ນມັນຈະບໍ່ເກີດ. ສະນັ້ນແລ້ວເນາະ ວຽກນີ້ຖາມວ່າທ້າທາຍບໍ່ເນາະ ບໍ່ແມ່ນແຕ່ວຽກຂອງເອື້ອຍ ຄືວ່າທຸກໆໜ້າທີ່ ທຸກໆວຽກງານມັນມີຄວາມທ້າທາຍໃນຕົວຢູ່ແລ້ວເນາະ. ໂດຍ ພຽງແຕ່ວ່າເຮົາສາມາດຈັດສັນວຽກຂອງເຮົາໄດ້ແນວໃດ ແຕ່ວ່າກ່ອນທີ່ເຮົາຈະເຂົ້າໄປຈັດສັນວຽກນັ້ນ ເຮົາຕ້ອງຈັດສັນຕົວເຮົາເອງກ່ອນເນາະ. ອັນນີ້ເອື້ອຍຄິດວ່າສາວດານີ້ຮູ້ຕົວດີ ຮູ້ດີຢູ່ແລ້ວເນາະ ໂດຍ ສຳລັບອັນນີ້. ແຕ່ຫຼາຍຄົນຖາມວ່າ ເອື້ອຍນີ້ບໍລິຫານເວລາແນວໃດເນາະ ເອົາໄປເອົາມາທຸກມື້ນີ້ບໍ່ໄດ້ບໍລິຫານເວລາ ພຽງແຕ່ບໍລິຫານຄວາມຄິດຂອງເຮົາເອງເນາະ. ຖ້າຫາກວ່າເຮົາຍັງມົວໄປມີຄວາມຄິດທີ່ໝົກໝຸ່ນ ໂດຍ ແລະເວລານັ້ນມັນຊິເສຍໄປລ້າໆເນາະ. ຖ້າຫາກວ່າເຮົາບໍລິຫານຄວາມຄິດເຮົາໄດ້ແລ້ວ ເວລາ ໂດຍ ມັນຊິ flow ໄປຕາມໜ້າວຽກຂອງເຮົາເອງ. ອ້າວ ແມ່ນ ອັນນີ້ດາກໍ confirm ເພາະວ່າສິ່ງໃຫຍ່ໆ ມັນເກີດຈາກສິ່ງເລັກໆນ້ອຍໆ. ແມ່ນ ແມ່ນ ເກີດຈາກສິ່ງທີ່ເຮົາເຮັດທຸກໆມື້ ສະສົມໄປເທື່ອລະໜ້ອຍເນາະ ໂດຍ ເຮັດໃຫ້ເຮົາຮູ້ສຶກວ່າການທີ່ເຮົາເຮັດແຕ່ລະມື້ສະສົມໄປເທື່ອລະໜ້ອຍຫັ້ນ ບັດເຮົາກັບຄືນມາຫຼຽວເບື້ອງຫຼັງ ມັນເປັນສິ່ງທີ່ສ້າງ ໃຫ້ເຮົາມາເຮັດສິ່ງໃຫຍ່ໆໄດ້. ແມ່ນ ສຸດທ້າຍແລ້ວສຳລັບດາຟັງມາ ບໍ່ວ່າຈະເປັນເອື້ອຍ ຫຼືຫຼາຍໆຄົນມາແບ່ງປັນເນາະ ກໍຄືເລີ່ມຕົ້ນຈາກຕົວເອງເປັນຫຼັກ ໂດຍການຈັດການບໍລິຫານເວລາໃຫ້ຕົວເອງ ຮັກຕົວເອງດ້ວຍການທີ່ໃຫ້ຄຸນຄ່າໃນການອອກກຳລັງກາຍ, ນອນຫຼັບພັກຜ່ອນ, ກິນອາຫານທີ່ດີ ເປັນຈຸດເລີ່ມແລກທີ່ຈະ ແມ່ນ ນຳພາເຮົາໄປປະສົບຜົນສຳເລັດໃນວຽກງານອື່ນໆ. ແມ່ນໆ ອັນນີ້ເອື້ອຍເອງກໍເຫັນດີເນາະ ໂດຍ ເຫັນດີຢູ່ບ່ອນວ່າກ່ອນເຮົາຈະໄປ ເອີ້ນວ່າຈັ່ງໃດ ກ່ອນເຮົາຊິໄປເອົາເທັກໂນໂລຊີອັນໃດເຂົ້າມາ ເຮົາຕ້ອງເບິ່ງບັນຫາພື້ນຖານໂຕນີ້ໃຫ້ໄດ້ກ່ອນ ກໍຄືວ່າເຮົາຕ້ອງປູພື້ນຖານງ່າຍໆເນາະ ງ່າຍໆ ຊຶ່ງເຊື່ອວ່າທຸກຄົນຮູ້ຢູ່ແລ້ວເນາະ ໂດຍ ກໍເລີ່ມຈາກຫຍັງ ເລີ່ມຈາກງ່າຍໆ ກໍຄືອາຫານການກິນ ການອອກກຳລັງກາຍ ອາລົມຄວາມຄິດ ໂດຍ ຖ້າຫາກວ່າພື້ນຖານໂຕນີ້ເຮົາດີແລ້ວເນາະ ມັນກໍຊິສາມາດຕໍ່ຍອດໃຫ້ເຮົາເຂົ້າໃຈໃນອີກຫຼາຍໆເນາະ ຄືເມື່ອກີ້ເຮົາເວົ້າ ໂດຍ ເລື່ອງຂອງ healthy lifespan ຫຍັງຕ່າງໆ ໂດຍ ຖ້າຫາກເຮົາປູພື້ນຖານພວກນີ້ດີແລ້ວ ຄິດວ່າເລື່ອງນັ້ນມັນກໍຈະເປັນເລື່ອງທີ່ງ່າຍໆສຳລັບຫຼາຍໆຄົນ. ຄືຈັ່ງຄັນທຽບໃສ່ບ້ານກໍປະມານວ່າເສົາເຂັມ ແມ່ນລະ ພື້ນຖານເຮົາແໜ້ນກ່ອນ. ຈາກການເຮັດວຽກໃນໂຄງການທີ່ກ່ຽວກັບການປັບຕົວຕໍ່ການປ່ຽນແປງຂອງດິນຟ້າອາກາດ ເອື້ອຍຕູນເຫັນວ່າການປ່ຽນແປງສິ່ງແວດລ້ອມສົ່ງຜົນກະທົບຕໍ່ສຸຂະພາບຂອງຄົນເຮົາໃນຊຸມຊົນແນວໃດແດ່? ໂອເຄ ເຈົ້າ ຖືວ່າເປັນຄຳຖາມທີ່ໜ້າສົນໃຈເນາະ ໂດຍ ບ່ອນວ່າເຊື່ອວ່າຫຼາຍໆຄົນເນາະ ຄົງຄິດວ່າການປ່ຽນແປງດິນຟ້າອາກາດມັນແມ່ນເລື່ອງທີ່ໄກໂຕເນາະ ໂດຍສະເພາະແລ້ວແມ່ນຄົນທີ່ວ່າອາໄສຢູ່ໃນເມືອງ ເພາະວ່າການປ່ຽນແປງດິນຟ້າອາກາດນີ້ ເອົາແນ່ໆເລີຍ ບາງເທື່ອເຮົາຄິດວ່າມັນບໍ່ມີຜົນກະທົບຕໍ່ເຮົາ ຄືຍົກຕົວຢ່າງວ່າອາກາດຮ້ອນຂຶ້ນ ເຮົາກໍມີແອ ເປີດແອຢູ່ໃນຫ້ອງ ເຮົາຄິດວ່າມັນບໍ່ມີຜົນກະທົບ ແຕ່ວ່າທັງນີ້ທັງນັ້ນເນາະ ການປ່ຽນແປງດິນຟ້າອາກາດນີ້ຈະມີຜົນກະທົບໂດຍກົງຕໍ່ຊຸມຊົນຢູ່ເຂດຫ່າງໄກສອກຫຼີກ ໂດຍສະເພາະແລ້ວແມ່ນເຂດຊົນນະບົດເນາະ ແລ້ວກະໂດຍສະເພາະແລ້ວແມ່ນກຸ່ມຄົນຄວາມບອບບາງເນາະ ເຊັ່ນແມ່ຍິງ ເດັກນ້ອຍ ກຸ່ມຄົນສູງອາຍຸເນາະ ຄືໃນເມື່ອວ່າເກີດມີໄພພິບັດທຳມະຊາດ ຫຼືວ່າເກີດມີການປ່ຽນແປງດິນຟ້າອາກາດເນາະ ໂດຍ ຕົວຢ່າງນ້ຳຖ້ວມເນາະ ຖ້ວມແບບສັບພັນ ຖ້ວມແບບໄວເນາະ ໂດຍ ແນ່ນອນວ່າບັນຫາສຸຂະພາບທີ່ມາກັບການປ່ຽນແປງດິນຟ້າອາກາດນີ້ ມັນກໍຈະເຂົ້າມາກະທົບເນາະ ໂດຍຍົກຕົວຢ່າງວ່າ ອະຫິວາບໍເນາະ ການຖອກທ້ອງຕ່າງໆ ຖືວ່າບັນຫາສຸຂະພາບທັງນັ້ນເນາະ ແລະອີກຢ່າງໜຶ່ງ ໂດຍສະເພາະເຫັນແລ້ວແມ່ນການປ່ຽນແປງດິນຟ້າອາກາດ ໃນເມື່ອເກີດໃນເຂດໃດແລ້ວ ມັນຈະເຮັດໃຫ້ ເອີ້ນວ່າສຸຂະພາບຈິດຂອງຄົນເຮົານີ້ຊິຮູ້ສຶກຢ້ານກົວ ເພາະເກີດຈາກການສູນເສຍເນາະ. ແມ່ນລະ ສະນັ້ນແລ້ວເອີ້ນວ່າການປ່ຽນແປງດິນຟ້າອາກາດນີ້ກະທົບທັງຄົນ ແລ້ວກະກະທົບທັງທຸກສິ່ງທຸກຢ່າງທີ່ມີຊີວິດ. ເປັນບັນຫາຕ່ອງໂສ້ທີ່ວ່າ ເອີ້ນວ່າຈັ່ງໃດ ກະທົບເຊິ່ງກັນແລະກັນ. ອໍ ໂອ້ ສະແດງວ່າດາບໍ່ເຄີຍຮູ້ມາກ່ອນເດ້ນີ້ ວ່າມີບົດບາດໜ້າທີ່ຂອງໜ່ວຍງານນີ້ທີ່ກຳລັງດຳເນີນງານຢູ່ລາວ. ຊຶ່ງຄັນໃນມຸມມອງທີ່ເອື້ອຍເລົ່າໃຫ້ຟັງແລ້ວນີ້ ດາຮູ້ສຶກວ່າມັນເປັນອົງກອນທີ່ເປັນການເປັນຜູ້ໃຫ້. ແມ່ນ ໂດຍ ແມ່ນເນາະ ກໍຄືເອົາຈັ່ງໃດ ຄັນວ່າຊິໃຫ້ໂຍງໃສ່ເລື່ອງສຸຂະພາບນີ້ ມັນໂຍງໄດ້ ເອີ້ນວ່າເປັນການຮັບມືກັບການປ່ຽນແປງດິນຟ້າອາກາດ ຄືກັບຄົນເຮົາເນາະ ເຮົາຕ້ອງສ້າງໃຫ້ເຮົາແຂງແຮງກ່ອນເນາະ. ໂດຍ ເອົາແນ່ໆເລີຍ ຖ້າຫາກສຸຂະພາບເຮົາແຂງແຮງ ຖ້າຫາກວ່າອາກາດປ່ຽນ ເຮົາກໍຈະບໍ່ເປັນຫວັດງ່າຍ. ນີ້ອະທິບາຍແບບງ່າຍໆ. ແມ່ນໆໆ ໂອ້ ແມ່ນເດ້ເນາະ. ແມ່ນ. ໂອເຄ ຖ້າໃຫ້ທຽບກັນກໍປະມານນີ້ເລີຍ. ຖ້າໃຫ້ທຽບກັນ ແມ່ນ ຖ້າໃຫ້ທຽບກັນ ເຫັນພາບຊັດເຈນເລີຍ. ເຫັນພາບຊັດເຈນເນາະ. ໂດຍ ຄືຫຼາຍໆຄົນເນາະ ຄືສົມມຸດສາວດາເນາະ ທີ່ມີລູກນ້ອຍຢູ່ ມື້ນີ້ອາກາດເຢັນ ລູກຂີ້ມູກຍ້ອຍ ຊິກະທົບ ເອີ້ນວ່າເປັນການກະທົບໂດຍກົງ ຫຼືວ່າເປັນການກະທົບແບບທາງອ້ອມເນາະ. ຊຶ່ງທັງໝົດທັງມວນແລ້ວມັນກະໂຍງເຂົ້າມາຫາບັນຫາສຸຂະພາບເນາະ. ແມ່ນ ສະນັ້ນແລ້ວເຮົາຕ້ອງກຽມພ້ອມເນາະ ໂດຍສະເພາະ ຕ້ອງເຮັດໃຫ້ເຮົາແຂງແຮງໄວ້ກ່ອນ. ຕ້ອງເຮັດໃຫ້ເຮົາແຂງແຮງໄວ້ກ່ອນເນາະ. ຖ້າຫາກວ່າບັນຫາມາຮອດແລ້ວ ຈາກທີ່ວ່າມັນຊິ ເອີ້ນວ່າຈັ່ງໃດ ຊິກາຍເປັນບັນຫາໜັກ ມັນກໍຈະກາຍເປັນບັນຫາເບົາໄດ້ ຖ້າຫາກວ່າສຸຂະພາບເຮົາດີແລ້ວ. ຖືກໆ ເອື້ອຍ. ແລ້ວບາດນີ້ ສຳລັບຄືຈັ່ງອັນໜ່ວຍງານນີ້ເນາະ ຈະເວົ້າກ່ຽວກັບເລື່ອງອັນນັ້ນນຳບໍ່ ທີ່ວ່າຝຸ່ນ PM ຫຍັງຊີ້ນະເອື້ອຍ? ໂຕນີ້ມັນຈະສຳລັບຝຸ່ນ PM ເຂົາເຈົ້າ ໂດຍ ເລື່ອງເປັນການຂອງການຫຼຸດຜ່ອນເນາະ. ແຕ່ວ່າສຳລັບສາຍທີ່ວ່າວຽກເອື້ອຍເຮັດວຽກຢູ່ນະປັດຈຸບັນ ແມ່ນວ່າເປັນການຮັບມືເນາະ ສ້າງຄວາມທົນທານເພື່ອຮັບມືເນາະ. ໂດຍ ເປັນການຫຼຸດຜ່ອນເນາະ ຝຸ່ນ PM ບໍ່ ຫຼືວ່າຫຼຸດຜ່ອນການໃຊ້ອັນພລາສຕິກບໍ່ ອີ່ຫຍັງ ແລ້ວກໍນັ້ນເປັນການຫຼຸດຜ່ອນ. ແຕ່ວ່າທັງໝົດທັງມວນກໍແມ່ນເຮົາຈະມາຊ່ວຍໃຫ້ສິ່ງແວດລ້ອມ ຊ່ວຍໃຫ້ທຳມະຊາດຂອງເຮົານີ້ ເອີ້ນວ່າໃຫ້ຢູ່ຄູ່ຄົງກັບການດຳລົງຊີວິດຂອງຄົນເຮົາ. ເຈົ້າ. ໂດຍ ສະແດງວ່າເປັນໜ່ວຍງານທີ່ມາຈາກຕ່າງປະເທດປະເອື້ອຍ? ເຈົ້າ ເປັນໂຄງການເນາະ ເປັນໂຄງການທີ່ວ່າພາຍໃຕ້ຢູ່ໃນກົມເນາະ ຮ່ວມມືກັບທາງລັດຖະບານ. ເຈົ້າ. ດົນແລ້ວປະເອື້ອຍ ໂຄງການນີ້? ດົນລະໄດ໋ໂຄງການນີ້. ໂອ້ ກໍເນື່ອງຈາກວ່າເປັນໂຄງການທີ່ວ່າເປົ້າໝາຍແທ້ໆ ກໍຄືຢາກສ້າງຄວາມຍືນຍົງ. ຢາກສ້າງຄວາມຍືນຍົງ ເພາະວ່າເອີ້ນວ່າຈັ່ງໃດ ການດຳລົງຊີວິດຂອງຄົນເຮົານີ້ ເມື່ອກ່ອນເຮົາອາໄສທຳມະຊາດແບບ 100% ເນາະ. ໂດຍ ແນ່ນອນວ່າການພັດທະນາກັບການ ມັນຕ້ອງໄປຄຽງ ໄປຄຽງຄູ່ກັນ. ການພັດທະນາກັບການທຳລາຍ ໄປຄຽງຄູ່ກັນ ກໍເລີຍເກີດມີອົງການນີ້ເພື່ອມາປົກປ້ອງ. ຄັນແມ່ນອັນນັ້ນ ໃນໂລກຂອງກາຕູນ ຫຼື ຊຸບເປີແມນ ກໍແມ່ນເປັນຊຸບເປີແມນ ຊີ້ແມ່ນບໍ່? ເອີ້ນວ່າສ້າງໃຫ້ທຸກຄົນກຽມພ້ອມຮັບມືເນາະ ພ້ອມຮັບມື. ໂດຍ ສະແດງມາວ່າມາໃຫ້ວິທີຄິດ ມາໃຫ້ວິທີການປະຕິບັດເພື່ອພ້ອມຮັບມື. ແມ່ນ. ໂດຍ ໃນລະຫວ່າງທີ່ເອື້ອຍຕຸນເຮັດວຽກໜັກ ແລະ ກໍບໍລິຫານຫຼາຍຢ່າງແບບນີ້ນະ ເອື້ອຍຕຸນແບ່ງເວລາຈັ່ງໃດ ຫຼືວ່າບໍລິຫານຕົວເອງຈັ່ງໃດ ໃຫ້ຮ່າງກາຍ ແລະ ຈິດໃຈໄດ້ສົມດຸນ? ວ້າວ ຖືວ່າເປັນຄຳຖາມທີ່ຕອບຍາກຢູ່ເດ້ເນາະ. ໂດຍ ເອົາທີ່ແນ່ໆເລີຍເນາະ ກໍຄືເສັ້ນທາງການຮັກສາສຸຂະພາບຂອງເອື້ອຍເອງນີ້ ພະຍາຍາມເຮັດໃຫ້ເປັນເລື່ອງທີ່ງ່າຍໆເນາະ. ເພາະຖ້າຫາກເຮົາຄິດວ່າມັນເປັນເລື່ອງຍາກແລ້ວ ລະເຮົາຊິບໍ່ຢາກເຮັດມັນເນາະ. ເອົາແນ່ໆເລີຍກໍຄື ເອື້ອຍເຮັດການອອກກຳລັງກາຍ ການຮັກສາສຸຂະພາບ ຄືກັບການຕື່ນມາແລ້ວເຮົາຕ້ອງຖູແຂ້ວ ອາບນ້ຳທຸກມື້ກ່ອນອອກໄປເຮັດວຽກເນາະ. ຖ້າຫາກວ່າເຮົາຄິດແບບນັ້ນລະ ເອື້ອຍເຊື່ອວ່າຄືຊິບໍ່ມີໃຜລືມຖູແຂ້ວອາບນ້ຳກ່ອນອອກຈາກບ້ານໄປເຮັດວຽກ. ຖ້າຫາກວ່າເຮົາເຮັດການຮັກສາສຸຂະພາບຂອງເຮົາ ການກິນອາຫານເພື່ອສຸຂະພາບ ເຮັດໃຫ້ເປັນສິ່ງນ້ອຍໆໃນແຕ່ລະມື້ ແຕ່ວ່າເຮົາສາມາດເຮັດຕໍ່ໂດຍທີ່ບໍ່ມີຄຳວ່າເມື່ອຍ ໂດຍທີ່ບໍ່ຕ້ອງໄປອາໄສ ອາດຈະຕ້ອງເທຣນອອກກຳລັງກາຍມາແລ້ວເຮົາຈຶ່ງອອກ ເຮົາສາມາດເຮັດໄປໄດ້ຕະຫຼອດເນາະ. ໂດຍ ແລ້ວອັນກໍເຮັດປະມານອາທິດໜຶ່ງຈັກມື້ຫັ້ນ? ເວົ້າເລື່ອງອອກກຳລັງກາຍນີ້ທຸກມື້ໃດ໋. ທຸກມື້ເລີຍ? ທຸກມື້. ໂອ້ ສົມພໍ ດາຍັງບໍ່ໄດ້ທຸກມື້ເລີຍໃດ໋. ໂດຍ ດາຍັງໄດ້ອາທິດໜຶ່ງແຕ່ສາມຄັ້ງເດີ. ແຕ່ວ່າດ້ວຍຄວາມເຂັ້ມຂຸ້ນເນາະ. ໂດຍ ແຕ່ວ່າອອກແບບເຂັ້ມຂຸ້ນ ແມ່ນ ຊົ່ວໂມງໜຶ່ງເຕັມ ພິລາທິສ ຊີ້ນະ. ໂດຍ ແລ້ວເວລາອອກເດ ອອກຢູ່ບ້ານຫວາ? ອອກກຳລັງກາຍນີ້ ອັນນີ້ເຊຍເລີຍເນາະ ອັນນີ້ເຊຍເລີຍວ່າຖ້າຫາກໃຜມີເວລາ ໂດຍ ຢາກໃຫ້ໄປອອກກຳລັງກາຍຢູ່ຟິດເນັດເນາະ ຄືຍົກຕົວຢ່າງວ່າ ສະຕູດິໂອພິລາທິສບໍ່ເນາະ. ໂດຍ ອັນນີ້ເອື້ອຍເຊຍເລີຍ. ແຕ່ວ່າຖ້າຫາກວ່າໃຜບໍ່ມີເວລາເນາະ ໂດຍ ຢາກໃຫ້ຄິດວ່າການອອກກຳລັງກາຍ ມັນບໍ່ແມ່ນວ່າເຮົາຕ້ອງເອົາເຮົາເອງໄປອອກກຳລັງກາຍຢູ່ຟິດເນັດເທົ່ານັ້ນເນາະ. ເອີ້ນວ່າການອອກກຳລັງກາຍ ເຮັດແນວໃດກໍໄດ້ໃຫ້ເຮົາເຄື່ອນໄຫວ ໃຫ້ຮ່າງກາຍຂອງເຮົາໄດ້ມີການເຄື່ອນໄຫວ. ຍ່າງ 20 ນາທີ 10 ນາທີ ກໍຖືວ່າເປັນການອອກກຳລັງກາຍແລ້ວເນາະ ດີກວ່າເຮົາບໍ່ເຮັດຫຍັງເລີຍ. ແມ່ນໆ ກໍຄືກັບການຫາເງິນນີ້ແຫຼະເນາະ ເຮົາຫາຫຼາຍເທົ່າໃດ ເຮົາກໍມີສະສົມຫຼາຍເທົ່ານັ້ນ. ແມ່ນ ເອີ້ນວ່າເປັນການສະສົມ. ໂດຍ ເປັນການສະສົມຄວາມສາວໄວ້ ເປັນການສະສົມຄວາມໜຸ່ມສາວ. ໂດຍ ທຽບງ່າຍໆກໍຄື ຖ້າເວົ້າການລົງທຶນດຽວນີ້ເນາະ ໂດຍ ເອີ້ນວ່າເປັນການ DCA ການທີ່ວ່າເຮົາອອກກຳລັງກາຍແຕ່ລະມື້ກໍຄືກັບວ່າເຮົາ DCA ໃຫ້ກັບສຸຂະພາບຂອງເຮົາ. ວ້າວ ປຽບທຽບໄດ້ດີຫຼາຍເອື້ອຍ. ໂດຍ ການເປີດ Healthy Cafe ຂອງເອື້ອຍຫັ້ນນະແມ່ນຫຍັງ? ໂດຍ ແລ້ວກະໃນການກິນອາຫານສຸຂະພາບນີ້ ມັນຊ່ວຍເອື້ອຍແບບໃດແດ່? ໂດຍ ໂອເຄເນາະ ອັນນີ້ກໍຄືຕ້ອງໄດ້ເລົ່າຍ້ອນກັບໄປເນາະ ຍ້ອນກັບໄປກໍຄືຕອນທີ່ຕົວເອງເລີ່ມຮັກສາສຸຂະພາບ ເລີ່ມກັບມາໃສ່ໃຈອາຫານການກິນຂອງເຮົາເອງເນາະ. ໂດຍ ຫຼັງຈາກທີ່ວ່າເຮົາ ແຕ່ກ່ອນເນາະ ກ່ອນທີ່ຈະເລີ່ມມາຮັກສາສຸຂະພາບ ຫຼືວ່າມາໃສ່ໃຈອາຫານການກິນ ກໍເຂົ້າໃຈວ່າ ອາຫານສຸຂະພາບຕ້ອງມີອີ່ຫຍັງທີ່ແບບລົດຊາດທີ່ຈືດໆ ຕ້ອງກິນແຕ່ສະຫຼັດກັບເອິກໄກ່ບໍເນາະ. ແຕ່ພໍເຮົາປະຕິບັດແບບນັ້ນມາ ອ້າວ ອັນນັ້ນກໍກິນໄດ້ ໂດຍ ອັນນັ້ນເຮົາກໍກິນໄດ້. ສະນັ້ນແລ້ວເນາະ ທຸກຢ່າງແມ່ນດີຕໍ່ສຸຂະພາບເນາະ ພຽງແຕ່ວ່າເຮົາຄັດສັນເລືອກເນາະ ເລືອກໃນທີ່ນີ້ ພະຍາຍາມກິນອາຫານທີ່ເອີ້ນວ່າເປັນອາຫານຈາກທຳມະຊາດໃຫ້ມາ ກິນອາຫານຈາກຕົ້ນທາງ. ໂດຍ ແລະເອື້ອຍຂໍໃຊ້ກົດຄຳວ່າ 80 ກັບ 20 ເນາະ ໃຊ້ກັບການບໍລິຫານຮ້ານກາເຟເນາະ ກໍຄືວ່າ 80% ເຮົາກິນອາຫານເພື່ອສຸຂະພາບ ແລ້ວ 20% ເຮົາຄ່ອຍໄປເອັນຈອຍກັບອາຫານທີ່ເຮົາຍັງຈະຢາກກິນຢູ່. ອໍ ອີກ 20% ໃຫ້ລາງວັນກັບຕົວເອງ ອີກ 20% ໃຫ້ຂອງຂວັນແກ່ຕົວເອງ ໃຫ້ຂອງຂວັນກັບຕົວເອງ. ແມ່ນເນາະ ເພາະວ່າສຸດທ້າຍແລ້ວ ຖ້າເຮົາເຄັ່ງເກີນໄປ ຄວາມສຸກເຮົາມັນກໍຈະຫາຍໄປ. ແມ່ນໆ ອຸ້ຍ ຄືກັບການອອມເງິນເລີຍ. ໂດຍ ວ້າວ ຖືວ່າເປັນວິທີການ ເປັນເທັກນິກທີ່ແບບວ່າທຸກຄົນຟັງແລ້ວສາມາດເອົາໄປນຳໃຊ້ໄດ້ເລີຍ. ເຈົ້າ ເພື່ອທີ່ແບບບໍ່ຮູ້ສຶກຜິດກັບຕົວເອງ. ແມ່ນ ແລ້ວກະກະບະບໍ່ແຕກພ້ອມ. ແມ່ນ ເພາະວ່າຄິດວ່າຫຼາຍໆຄົນກໍຊິເປັນເນາະ ຮັກສາສຸຂະພາບມາ ຄືວ່າຊິເລີ່ມແທ້ລະເດີ ຊິເຮັດແທ້ລະເດີເນາະ ໄລຍະທຳອິດນີ້ ມາເຕັມແລ້ວແຫຼະ ກຽມ ເອີ້ນວ່າຈະໄດ້ກຽມອາຫານໄວ້ເປະໆໆເນາະ ພໍໄປແລ້ວຮູ້ສຶກວ່າແຮງເຮົາມັນຫຼຸດລົງ. ສະນັ້ນແລ້ວຢາກໃຫ້ເອົາເທັກນິກໄປໃຊ້ເບິ່ງເນາະ ກໍຄື 80% ແລະ 20% ເຮົາໃຫ້ກຳລັງໃຈຕົວເອງ ເປັນຂອງຂວັນໃຫ້ຕົວເອງທີ່ວ່າ ເຮົາເຮັດມາໄດ້ແລ້ວ. ແມ່ນເນາະ ກັບທີ່ເຂົາເຈົ້າຕັ້ງໃຈ ບາງເທື່ອໃນໜຶ່ງອາທິດກໍຈະມີຊີສເດແມ່ນບໍ່? ຈັ່ງຊັ້ນກໍໄດ້ຄືກັນເນາະ. ໄດ້ຄືກັນ ໄດ້ຄືກັນ. ກໍເຂົ້າໃຈວ່າອາຫານເພື່ອສຸຂະພາບ ເຮົາບໍ່ສາມາດມີຫຸ່ນດີໄດ້ພຽງແຕ່ອາຫານສຸຂະພາບພຽງຄາບດຽວ. ແຕ່ທັງນີ້ທັງນັ້ນ ອາຫານສຸຂະພາບພຽງຄາບດຽວ ມັນຄືຈຸດເລີ່ມຕົ້ນຂອງການມີສຸຂະພາບດີຂອງເຮົາເອງ. ສຸດທ້າຍກໍເລີ່ມຕົ້ນຈາກຈຸດນ້ອຍ ໆ ຈາກຈຸດນ້ອຍໆ ສະສົມ DCA ສະສົມເນາະ ສະສົມ DCA ໄວ້ ສະສົມ DCA ໄວ້. ມຸມມອງທີ່ເອື້ອຍຕຸນຢາກຈະແບ່ງປັນຜູ້ຊົມຜູ້ຟັງ ເອື້ອຍຕຸນຄິດວ່າຢາກແບ່ງປັນຫຍັງເພີ່ມເຕີມ? ໂອເຄ ໃນມຸມມອງທີ່ຢາກຈະແບ່ງປັນເນາະ ໂດຍ ເຊື່ອເລີຍເນາະ ຄຳວ່າສຸຂະພາບນີ້ເອີ້ນວ່າເປັນສິ່ງທີ່ທຸກຄົນຄວນຈະຕ້ອງມີ ໂດຍ ບໍ່ວ່າບໍ່ຈຳກັດອາຍຸ ບໍ່ຈຳກັດເພດໄວ ບໍ່ຈຳກັດສາຍອາຊີບເນາະ. ໂດຍ ເພາະວ່າຫຍັງ? ເພາະວ່າການທີ່ຄົນຄົນໜຶ່ງຈະມີສຸຂະພາບດີໄດ້ນີ້ ຮັກກັນປານໃດກໍເຮັດແທນກັນບໍ່ໄດ້. ອັນນີ້ນີ້ເຮົາສາມາດເຮັດອາຫານໃຫ້ຄົນທີ່ເຮົາຮັກກິນໄດ້ ແຕ່ຫາກວ່າຄົນທີ່ເຮົາຮັກນັ້ນບໍ່ກິນ ກໍຖືວ່າເຮົາບໍ່ສາມາດເຮັດຫຍັງໄດ້ນະ. ສະນັ້ນຕ້ອງກັບມາຫາຄຳວ່າຮັກຕົວເອງເນາະ ຢາກໃຫ້ທຸກຄົນກັບມາໃສ່ໃຈ ຮັກຕົວເອງ ເພາະວ່າເຮົາບໍ່ສາມາດຮັກຄົນອື່ນໄດ້ ຖ້າຫາກວ່າຄວາມຮັກໃນຕົວຂອງເຮົາເອງຫັ້ນມັນບໍ່ຫຼາຍພໍ. ແມ່ນ ອັນນີ້ກະ ດາກະຕອກຢ້ຳຕື່ມວ່າ ລະກະຄືວ່າເຮົາບໍ່ສາມາດໃຫ້ໃນສິ່ງທີ່ແບບເຮົາບໍ່ມີ ເຮົາບໍ່ມີ ບໍ່ວ່າຈະເປັນເລື່ອງເງິນ ແມ່ນ ເລື່ອງວິທີຄິດ ແມ່ນ ຫຼືວ່າເລື່ອງສຸຂະພາບ ແມ່ນ ຫຼືວ່າເລື່ອງຄຳແນະນຳດີໆຫັ້ນແຫຼະ ວິທີຄິດນັ້ນແຫຼະ ດາກະເຫັນເລີຍວ່າ ຖ້າເຮົາມີແລ້ວ ເຮົາຜ່ານມາແລ້ວ ຄົນທີ່ລອຍນ້ຳເປັນເທົ່ານັ້ນ ແລະ ຂ້າມຝັ່ງໄດ້ເທົ່ານັ້ນ ຈຶ່ງສາມາດບອກຄົນທີ່ຕາມມາໄດ້ວ່າ ເຈົ້າຕ້ອງລອຍທ່ານີ້ແບບນີ້ແບບນີ້ເດີ ເຈົ້າຈຶ່ງຄ່ອຍມາຮອດຝັ່ງຄືຂ້ອຍ. ແມ່ນ ແມ່ນບໍ່? ແມ່ນແລ້ວ ມັນຈະບໍ່ໄດ້ຢູ່ໃນທິດສະດີ ແຕ່ມັນຢູ່ໃນການປະຕິບັດຕົວຈິງ. ແມ່ນແລ້ວ. ໂດຍ ກະນອກຈາກການອອກກຳລັງກາຍເດ ອັນເອື້ອຍຕູນໄດ້ມີການຝຶກ ການນັ່ງສະມາທິອີ່ຫຍັງບໍ່? ໂອເຄ ນອກຈາກການອອກກຳລັງກາຍ ແນ່ນອນເມື່ອເຮົາເວົ້າເຖິງສຸຂະພາບເນາະ ເຮົາຕ້ອງເວົ້າເຖິງສຸຂະພາບກາຍໃຈໄປພ້ອມກັນເນາະ. ກໍຄືເຮົາບໍ່ສາມາດມີສຸຂະພາບກາຍທີ່ເຂັ້ມແຂງໄດ້ ຖ້າຫາກວ່າສຸຂະພາບໃຈຂອງເຮົາຍັງອ່ອນແອຢູ່ເນາະ. ແຕ່ວ່າທັງນີ້ທັງນັ້ນເນາະ ການກິນອາຫານເພື່ອສຸຂະພາບ ການອອກກຳລັງກາຍ ມັນຊ່ວຍເສີມສ້າງເນາະ ຈາກທາງໃນຂອງເຮົາຢູ່ແລ້ວເນາະ. ກໍຄືອັນນີ້ເອີ້ນເປັນເທັກນິກຂອງເອື້ອຍເອງເນາະ. ເຊື່ອວ່າທຸກຄົນຄວາມຄຽດນີ້ມັນມີຢູ່ແລ້ວ ໂດຍສະເພາະຜູ້ຍິງເຮົາ ດ້ວຍອາຊີບ ດ້ວຍວຽກເນາະ ດ້ວຍ ດ້ວຍບົດບາດໜ້າທີ່ ດ້ວຍບົດບາດໜ້າທີ່ ດ້ວຍຈັກບັນຫາຫຼາຍໆອັນເນາະ. ແຕ່ວ່າທັງນີ້ທັງນັ້ນນັ້ນ ເຮົາປະຕິເສດບໍ່ໄດ້ຢູ່ແລ້ວ ຄວາມຄຽດເນາະ ທຸກຄົນມີຢູ່ແລ້ວ. ແຕ່ວ່າເມື່ອໃດທີ່ມັນເຂົ້າມາແລ້ວ ເຮົາຕ້ອງເຮັດແນວໃດໃຫ້ມັນອອກໄປໃຫ້ໄວທີ່ສຸດເນາະ. ແລະ ອັນນີ້ຂໍມາແຊເທັກນິກເນາະ. ເທັກນິກຂອງເອື້ອຍກໍຄື ແນ່ນອນເຮົາປະຕິເສດບໍ່ໄດ້ຢູ່ແລ້ວ ຄວາມຄຽດ ຄືບາງເທື່ອເນາະ ເຮົາເອົາງ່າຍໆເລີຍກໍຄື ເຮົາກັບມາແຕ່ວຽກ ເຮົາກໍມີຢູ່ແລ້ວຄວາມຄຽດເນາະ. ຄືພະຍາຍາມບໍ່ເອົາຄວາມຄຽດນັ້ນກັບເຂົ້າມາໃນເຮືອນນຳເນາະ. ກໍຄືພະຍາຍາມ release ອອກໄປ release ອອກ. ແລ້ວວິທີ release ຂອງເອື້ອຍເດ? ວິທີ release ນີ້ເນາະ ຫຼາຍຄົນກໍຊິເຫັນວ່າ ເອື້ອຍນີ້ລາວຕື່ນມາລາວນັ່ງກິນມັດສາແຕ່ເຊົ້າແລ້ວ ລາວກິນກາເຟແຕ່ເຊົ້າແລ້ວ. ຖືວ່າການ release ຫຼືວ່າການທີ່ວ່າເຮັດໃຫ້ສຸຂະພາບໃຈຂອງເຮົານີ້ດີຂຶ້ນນີ້ ໜຶ່ງແມ່ນມາຈາກກິ່ນເນາະ ກິ່ນທີ່ສາມາດຊ່ວຍໃຫ້ເຮົາຜ່ອນຄາຍເນາະ. ຫຼາຍຄົນກໍຊິໄປມັດສາຈບໍ່ເນາະ ຫຼາຍຄົນທີ່ຈະແຊ່ອອນເຊັນບໍ່ ກໍຖືວ່າເປັນວິທີໜຶ່ງທີ່ວ່າຈະ release ຄວາມຄຽດເນາະ. ສະນັ້ນແລ້ວເນາະ ທຸກຄົນປະຕິເສດບໍ່ໄດ້ແນ່ນອນຄວາມຄຽດ ແຕ່ວ່າເຮັດແນວໃດເມື່ອມັນມາແລ້ວ ເອົາມັນອອກໄປໃຫ້ໄວທີ່ສຸດ ເນາະ. ກໍຄືໂຕນີ້ເຮົາຕ້ອງມີເທັກນິກຂອງເຮົາ ໂດຍການທີ່ບາງຄັ້ງເຮົາບໍ່ສາມາດທີ່ຢູ່ຄົນດຽວແລ້ວເອົາອອກໄດ້ໄວ ເຮົາກໍຕ້ອງໃຊ້ບັນຍາກາດ ຫຼືວ່າໃຊ້ວິທີການ ຄືເອື້ອຍເວົ້າເມື່ອກີ້ແຫຼະ ບໍ່ວ່າຈະເປັນການນວດຜ່ອນຄາຍບໍ່ ຫຼືວ່າເປັນການສະຜົມ ມັນກໍ ເຮົາມີຄວາມສຸກ ເຮົາກໍໄດ້ ແມ່ນ ຮູ້ສຶກວ່າບາງເທື່ອເຮົາຄຽດໆເນາະ ໄປນອນຊາຫົວນະ ຊາຫົວແລ້ວຂຶ້ນມາ ເອົ້າ ຫາຍຊະ ເຊົາແລ້ວຊີ້ນະ. ແມ່ນ ແມ່ນ ເພາະວ່າເປັນຫຍັງ ນະຂະນະທີ່ຄົນເຮົາມີຄວາມຄຽດເນາະ ມັນກໍຈະມີຮໍໂມນຄວາມຄຽດທີ່ວ່າສູງ ມັນພຸ່ງສູງ ມັນພຸ່ງສູງຢູ່ແລ້ວ. ສະນັ້ນແລ້ວເຮົາຈຶ່ງພະຍາຍາມເຮັດກິດຈະກຳທີ່ວ່າໄປເຮັດໃຫ້ຮໍໂມນຄວາມຄຽດຂອງເຮົາຫັ້ນຫຼຸດລົງເນາະ. ບໍ່ວ່າຈະເປັນກິດຈະກຳຫຍັງ ຫຼາຍຄົນກໍວ່າ ເຄີຍເຮັດແລ້ວ ກິນນັ້ນມັດສາຄືເອື້ອຍຫັ້ນນະ ນ້ອງກໍຍັງຄຽດຢູ່. ເຮົາກໍໄປຫາອັນອື່ນເຮັດໄດ້ ໄປຍ່າງບໍ່ ອາບແດດໃນຕອນເຊົ້າ ອາບປ່າອາບແດດຊີ້ເນາະ ອາບປ່າອາບແດດ ຫຼືວ່າເອີ້ນວ່າເປັນການ grounding ເນາະ ກໍເປັນການປົດເກີບແລະຍ່າງ ເພາະວ່າເປັນການປົດເກີບແລະຍ່າງຢູ່ຕາມພື້ນເນາະ ຕາມຫຍ້າ ມັນກໍຊິມີປະຈຸໄຟຟ້າທີ່ວ່າຊ່ວຍຫຼຸດຜ່ອນຄວາມຄຽດໃຫ້ເຮົາໄດ້. ແມ່ນເດ້ເນາະ ໂຕນີ້ແມ່ນ ເພາະວ່າດາກະຟັງຜົນການວິໄຈມາຄືກັນ ເພິ່ນບອກວ່າ ເວລາເຮົາຄຽດ ເວລາເຮົານອນບໍ່ຄ່ອຍຫຼັບ ເຮົາໄປຍ່າງຕີນເປົ່າຢູ່ຫຍ້າ ເພື່ອວ່າໃຫ້ ອັນນ່າ ໃຫ້ພື້ນດິນດຶງດູດພະລັງງານອອກໄປ ແມ່ນ ແລ້ວກໍໃຫ້ພະລັງງານໃນຮ່າງກາຍເຮົາສົມດຸນ. ແມ່ນ ຄັນຊັ້ນ ເດັກນ້ອຍກໍຊິໃຫ້ອອກຮຽນ grounding ໄວໆ. ແມ່ນ ຄຳຖາມສຸດທ້າຍກໍຄືວ່າ ສຸດທ້າຍແລ້ວ ຖ້າຫາກວ່າເອື້ອຍຢາກໃຫ້ຝາກເຖິງທ່ານຜູ້ຊົມຈັກໜຶ່ງເຖິງສອງຂໍ້ ວ່າກ່ຽວກັບການດູແລສຸຂະພາບທີ່ເລີ່ມໄດ້ຈາກການເຮົາໃຊ້ຊີວິດປະຈຳວັນ ແມ່ນເອື້ອຍຢາກໃຫ້ເລີ່ມໃນຈຸດໃດ? ອໍ ເວົ້າເຖິງການຮັກສາສຸຂະພາບເນາະ ເອື້ອຍເອງບໍ່ຢາກໃຫ້ຄິດເປັນເລື່ອງທີ່ຍາກ ຢາກໃຫ້ທຸກຄົນຄິດເປັນເລື່ອງທີ່ງ່າຍໆ ເລື່ອງພື້ນຖານເຮົາກ່ອນ ເອົາຈາກການນອນກ່ອນເນາະ ນອນໃຫ້ໄດ້ຄຸນນະພາບເນາະ ນອນໃຫ້ໄດ້ຄຸນນະພາບຄືແນວໃດ? ກໍຄືນອນແນວໃດກໍໄດ້ໃຫ້ເຮົາຫຼັບລຶກ ແລ້ວພ້ອມກັນນັ້ນກະອາຫານການກິນ ການອອກກຳລັງກາຍ ຄືເວົ້າເນາະ ການອອກກຳລັງກາຍແບບງ່າຍໆ ຖ້າຫາກວ່າໃຜມີເວລາເຊຍໃຫ້ເຂົ້າຟິດເນັດ ຫຼືວ່າເຂົ້າສະຕູດິໂອເລີຍ ແຕ່ວ່າຖ້າຫາກວ່າບໍ່ມີເວລາ ເຮົາກໍສາມາດເຮັດໄດ້ເອງຢູ່ບ້ານ ການຍ່າງ 20 ນາທີ 30 ນາທີ ຫຼືສະຄອດກໍໄດ້ ຫຼືສະຄອດກໍໄດ້ ທີ່ເຮົາບໍ່ຕ້ອງການພື້ນທີ່. ແລະ ພ້ອມກັນນັ້ນກໍຢາກຝາກໄວ້ວ່າ ບໍ່ວ່າຕອນນີ້ເຮົາຈະເຮັດອາຊີບຫຍັງຢູ່ ບໍ່ວ່າຈະເປັນນັກທຸລະກິດ ບໍ່ວ່າຈະເປັນທະຫານ ຕຳຫຼວດ ບໍ່ວ່າຈະເປັນນັກສະຖາປະນິກເນາະ ຫຼືວ່າແມ້ກະທັ່ງວ່າແມ່ບ້ານທີ່ເອົາລູກຢູ່ບ້ານ ອາຊີບໜຶ່ງທີ່ເຮົາຄວນມີ ນັ້ນກໍຄືອາຊີບຮັກສາສຸຂະພາບຂອງເຮົາເອງ ເພາະອາຊີບນີ້ບໍ່ມີໃຜເຮັດແທນເຮົາໄດ້ ຮັກກັນປານໃດກໍເຮັດແທນກັນບໍ່ໄດ້ ແລ້ວຂໍຢາກໃຫ້ທຸກຄົນມີອີກອາຊີບໜຶ່ງ ກໍຄືອາຊີບຮັກສາສຸຂະພາບຂອງເຮົາເອງ. ວ້າວ ອຸ້ຍ ເປັນອາຊີບໃໝ່ທີ່ດາຊິຈື່ໄວ້ ແລ້ວກໍໄວ້ແບ່ງປັນນັກຮຽນທີ່ມາເຂົ້າຄອດເລີຍ. ຍິນດີ ຍິນດີ. ໂດຍ ມື້ນີ້ເອື້ອຍຕຸນໃຫ້ແງ່ຄິດ ແລະກະມຸມມອງໃນການຮັກສຸຂະພາບໄດ້ດີຫຼາຍ ແລະກະເປັນຄຳຕອບທີ່ແບບການແຊຣິງທີ່ແບບວ່າມາຈາກໃຈ ແລະດາເອງກະສຳຜັດໄດ້ ແລະດາເອງກະເຊື່ອວ່າທ່ານຜູ້ຊົມທີ່ຟັງຢູ່ກະຊິມີອິນສະໄປເຣຊັນໃນການທີ່ຈະຮັກສາສຸຂະພາບໃຫ້ຍືນຍາວແບບມີຄຸນນະພາບ ຄືເອື້ອຍຕຸນໄດ້ເນາະ. ອ້າວ ຕ້ອງຂອບໃຈຫຼາຍໆ. ໂດຍ ຂອບໃຈເອື້ອຍຕຸນທີ່ມາໃນມື້ນີ້ຫຼາຍໆເດີ. ເຈົ້າ ຂອບໃຈຫຼາຍໆ. ໂດຍ.